ລິບວິດີໂອສັ້ນໆນີ້ເປັນພາບທີ່ສ່ອງແສງເຖິງຄວາມສຳຄັນຂອງຄວາມສາມັກຄີໃນກຸ່ມຊາວລາວທີ່ອາໄສຢູ່ໃນຕ່າງແດນ ໃນການຮ່ວມກັນປົກປັກຮັກສາຮີດຄອງປະເພນີ ແລະ ສິລະປະວັດທະນະທຳ ອັນເປັນເອກະລັກຂອງຊາດ, ການເຕົ້າໂຮມກັນເພື່ອສະແດງຟ້ອນອັນສະຫງ່າງາມ ພ້ອມດ້ວຍເຄື່ອງແຕ່ງກາຍຊຸດລາວທີ່ສວຍສົດງົດງາມ ແລະ ສຽງດົນຕີລາວອັນມ່ວນຊື່ນ ເປັນການສະແດງຄວາມຜູກພັນອັນແໜ້ນແຟ້ນ ແລະ ຄວາມພາກພູມໃຈໃນສາຍເລືອດລາວຂອງພວກເຮົາ. ໃນສະພາບແວດລ້ອມທີ່ແຕກຕ່າງທາງດ້ານວັດທະນະທຳ, ການຮັກສາຮີດຄອງປະເພນີ ແລະ ສິລະປະວັດທະນະທຳບໍ່ແມ່ນເລື່ອງງ່າຍ. ແຕ່ດ້ວຍຈິດໃຈອັນໜຶ່ງອັນດຽວກັນ, ຊາວລາວໃນຕ່າງແດນໄດ້ສ້າງພື້ນທີ່ອັນສຳຄັນນີ້ຂຶ້ນມາ ເພື່ອໃຫ້ຄົນລຸ້ນໃໝ່ໄດ້ຮຽນຮູ້ ແລະ ສືບທອດມູນມໍລະດົກອັນລ້ຳຄ່າຂອງບັນພະບຸລຸດຕະຫຼອດໄປ.